ສຳລັບການໃຊ້ນ້ຳສະກັດຈາກເຄືອເຂົ້າຫໍ່ເນາະ, ນ້ຳສະກັດຈາກເຄືອເຂົ້າຫໍ່ນີ້ ໃນການໃຊ້ນີ້ໃຊ້ໄດ້ປະມານປີກວ່າໆແລ້ວເນາະ, ປີກວ່າໆ. ໃຊ້ລ້ຽງສັດຫຍັງແດ່? ສ່ວນຫຼາຍກໍແມ່ນຕາມອັນນັ້ນໃຊ້ມາມີແຕ່ສັດປີກ ເປັດ ໄກ່. ໝາຍຄວາມວ່າວິທີການເຮົາໃຊ້ຫັ້ນ ເຮົາໃຊ້ສ່ວນຫຼາຍແລ້ວແມ່ນໄດ້ເອົານ້ຳສະກັດນີ້ເນາະ ທີ່ວ່າເຮົາປະສົມແລ້ວ ແລະ ປະສົມກອຍໃສ່ອາຫານແຫ້ງເລີຍນະ, ສ່ວນຫຼາຍແມ່ນເຮັດແນວນັ້ນ. ສຳລັບເບື້ອງຕົ້ນເນາະ ໃນການໃຊ້ນ້ຳສະກັດຈາກເຄືອເຂົ້າຫໍ່ນີ້ ເບື້ອງຕົ້ນເຮົາໄດ້ນ້ຳສະກັດຈາກເຄືອເຂົ້າຫໍ່ເນາະ ແລະ ເຮົາໃສ່ນ້ຳເຄືອເຂົ້າຫໍ່ນີ້ ນ້ຳສະກັດຈາກເຄືອເຂົ້າຫໍ່ນີ້ ໜຶ່ງບ່ວງແກງເນາະ, ໜຶ່ງບ່ວງແກງນີ້ ແລະ ປະສົມກັບນ້ຳ 10 ລິດເນາະ. ເວລານັ້ນເຮົາຕີເຂົ້າກັນ ຈາກນັ້ນລະເຮົາເອົານ້ຳໂຕນີ້ແຫຼະໄປປະສົມອາຫານເນາະ. ສົມມຸດເຮົາໄດ້ອາຫານແຫ້ງ ເຊັ່ນວ່າ ຮຳ ຫຼືວ່າປະເພດອັນນັ້ນ ປະເພດອື່ນໆເນາະ, ນ້ຳທີ່ວ່າເຮົາປະສົມແລ້ວນີ້ ເຮົາເອົາມາໃສ່ເລີຍເນາະ, ກອຍອາຫານເລີຍ. ເຮົາກອຍອາຫານເລີຍ ພໍມັນໝັງເນາະ, ພໍປະມານສັດກິນໄດ້ເນາະ, ບໍ່ໃຫ້ປຽກເກີນໄປ. ສ່ຳນີ້ຖືວ່າໄດ້ແລ້ວເນາະ ຫຼືວ່າຜົງກວ່ານີ້ໜ້ອຍໜຶ່ງເນາະ. ສະນັ້ນແຫຼະ ເຮົາເກືອໄດ້ຕົວນີ້ເນາະ. ໝາຍຄວາມວ່າລະຫວ່າງຈຸດດີເນາະ ກັບການໃຊ້ນ້ຳແອລກໍຮໍ ກັບທີ່ເຮົາບໍ່ໃຊ້ເນາະ ແລ້ວກະເຫັນວ່າມີຄວາມແຕກຕ່າງກັນສົມຄວນໃດ໋ ຄັນຊິເວົ້າ. ເບື້ອງໜຶ່ງເຮົາມາສັງເກດເບິ່ງສິ່ງທີ່ວ່າເຮົາບໍ່ໃຊ້ເນາະ, ເຮົາສັງເກດເບິ່ງ ຖ້າວ່າເຮົາໃຊ້ແລ້ວ ເຮົາສັງເກດເບິ່ງຂີ້ຂອງສັດນີ້ ປົກກະຕິດີນະ, ໄກ່ກະມີນ້ຳໜັກດີ. ກະມາຖືວ່າທຳມະດາໄກ່ 6 ເດືອນເນາະ ມັນຈັ່ງໄດ້ຂາຍ ແລະ ອັນນີ້ແມ່ນປະມານ 5 ເດືອນເຮົາກໍໄດ້ຂາຍ. ເລື່ອງພະຍາດຕ່າງໆນີ້ທີ່ເກີດຂຶ້ນກັບໂຕທີ່ເຮົາໃຊ້ ຫຼັງຈາກທີ່ເຮົາໃຊ້ໂຕນີ້ ຖືວ່າມີບັນຫາພະຍາດເກີດຂຶ້ນບໍ່? ບັນຫາພະຍາດທີ່ເກີດຂຶ້ນນີ້ ສ່ວນຫຼາຍກໍບໍ່ຈັກມີບັນຫາເນາະ, ສ່ວນຫຼາຍຍາມຊ່ວງຕົ້ນລະດູຝົນເນາະ ພະຍາດລະບາດຕ່າງໆ ເຊັ່ນວ່າອະຫິວາ ນິວຄາສເຊິນບໍ ຫຼືວ່າອື່ນໆເນາະ. ຖ້າວ່າເຮົາໃຊ້ໂຕນີ້ເຂົ້າໄປແລ້ວ ແລ້ວຜົນເສຍຂອງໄກ່ນີ້ ແປວ່າເສຍໜ້ອຍທີ່ສຸດ, ຈຳນວນຕາຍໜ້ອຍນະ ເພິ່ນຊິເວົ້າ ຖືວ່າຫຼຸດຜ່ອນຫຼາຍ. ໝູຕາຍຫ່າແຊວໆ ຫຼືວ່າແມ່ນຫຍັງ ເຮົາກະ ໄກ່ເຮົາຍັງຍັງຢູ່. ຕາມທີ່ສັງເກດມາ ຖືວ່ານ້ຳສະກັດຈາກເຄືອເຂົ້າຫໍ່ເນາະ ຈາກທຳມະຊາດເຮົານີ້ ຄິດວ່າສາມາດແກ້ພະຍາດໄດ້. ຕາມຂ້າພະເຈົ້າເຫັນວ່າແມ່ນດີທີ່ສຸດແມ່ນພະຍາດຂີ້ປູນນີ້ເນາະ ຊິວ່າບໍ່ເຫັນເລີຍ ຈາກໂຕນີ້ ຕາມເຮັດມາຕົວຈິງ 1 ປີກວ່າໆ ຂີ້ປູນນີ້ບໍ່ເຫັນ. ແຕ່ກ່ອນເຄີຍເຫັນຕິດກັບໄກ່ນ້ອຍກັບຫຍັງເນາະ, ດຽວນີ້ຜ່ານມາທີ່ວ່າເຮົາໃຊ້ໂຕນີ້ແລ້ວບໍ່ເຫັນ ເປັນອັນນັ້ນ. ສ່ວນຫຼືອັນນ່າ ອະຫິວາບໍ ຫຼືວ່ານິວຄາສເຊິນນີ້ ກໍເປີເຊັນຕາຍໜ້ອຍທີ່ສຸດ ມາສົມທຽບໃສ່ກັບອັນປະເພດຢາວັກຊີນ ແລ້ວກໍວ່າຢາກພໍໆກັນພຸ້ນແຫຼະ ເລື່ອງຄຸນນະພາບຂອງນ້ຳອັນນີ້ເນາະ. ທີ່ວ່າຕົ້ນທຶນໃນການຜະລິດເນາະ ກໍຖືວ່າໝໍນີ້ຢາກຫຼຸດກວ່າການໃຊ້ຢາວັກຊີນເນາະ, ເພາະວ່າສິ່ງທີ່ເຮົາຫາມາໄດ້ໃນທຳມະຊາດ ເຊັ່ນເປັນຕົ້ນວ່າເຄືອເຂົ້າຫໍ່ເນາະ, ເຮົາໄປຢູ່ໃນປ່າໃນດົງ ເຮົາເຫັນແລ້ວເຮົາເອົາມາເນາະ ກໍເປັນຂອງໄດ້ຊື່ໆເນາະ ຈາກທຳມະຊາດ. ບໍ່ຄືວັກຊີນເນາະ ເຮົາໄດ້ຊື້ເອົາໂດຍສະເພາະ. ດຽວນີ້ມັນຖືກກ່ອງໜຶ່ງ 6000 ປາຍເນາະ 6500 ແລະ ເຮົາໄດ້ລົງທຶນຕັ້ງແຕ່ກາງນ້ຳຕານເນາະ ກະບໍ່ແພງກາກນ້ຳຕານນີ້ເນາະ ລາຄາກະຊິແມ່ນແກ້ວລະ 100 ບໍ່ ກາກນ້ຳຕານເນາະ. ກາກນ້ຳຕານ ຫຼືນ້ຳຕານ. ເຈົ້າ ຫຼືນ້ຳຕານ ນ້ຳຕານນີ້ອາດຈະສູງແດ່ໜ້ອຍໜຶ່ງ 2500 ກະຍັງຫຼຸດອັນລາຄາວັກຊີນຢູ່ເນາະ. ເຈົ້າ ເຮົາກະເຮັດໄດ້ຫຼາຍ ເຮົາຜັນຂະຫຍາຍໄດ້ຫຼາຍ. ສົມມຸດວ່າເຮົາອັນນ່າ ເຄືອຄຳຫໍ່ນີ້ 3 ກິໂລເນາະ ແລະເຮົາຊື້ນ້ຳຕານມາກິໂລໜຶ່ງ 2500 ສົມມຸດເຮົາບໍ່ມີກາກນ້ຳຕານເນາະ ເຮົາສາມາດເຮັດໄດ້ ນ້ຳສະກັດນີ້ເຮັດໄດ້ຫຼາຍ ເຮົາກະສາມາດຂະຫຍາຍອອກອີກໄດ້ຫຼາຍໆ. ຫຼັງຈາກໄດ້ເຄືອຄຳຫໍ່ມາແລ້ວເນາະ ເຮົາກະມາຕັດເປັນທ່ອນ ຫຼືວ່າຊິຊອຍກະໄດ້ເນາະ. ນັ້ນເຮົາຕັດເປັນທ່ອນ. ຕັດເປັນທ່ອນເນາະ. ສຳລັບເຄືອຄຳຫໍ່ນີ້ເນາະ ທີ່ເຮົາເອົາມາຕັດນີ້ເປັນທ່ອນສັ້ນໆແນວນີ້ເນາະ ແລະເຮົາໄດ້ປະມານ 3 ກິໂລເນາະ ແລ້ວເຮົາມາທຸບອີກເທື່ອໜຶ່ງ ຫຼັງຈາກເຮົາຈະຕັດເປັນທ່ອນແລ້ວ ເຮົາມາທຸບເນາະ ເພື່ອວ່າໃຫ້ອັນ ເວລາເຮົາໄປໝັກໃສ່ກາກນ້ຳຕານ ໃຫ້ນ້ຳເຄືອຄຳຫໍ່ນີ້ອອກໄດ້ຫຼາຍຕື່ມເນາະ ແລະເພື່ອໃຫ້ມັນລະລາຍໄວເນາະ. ໃນເມື່ອຫາກເຮົາທຸບເຄືອຄຳຫໍ່ແລ້ວເນາະ ໄດ້ 3 ກິໂລແລ້ວ ຫຼັງຈາກນັ້ນເຮົາຊອກວັດສະດຸທີ່ມາໃສ່ເນາະ ສິ່ງເສດເຫຼືອຂອງເຂົາໃຊ້ເປັນຢາງເນາະ ປະເພດຢາງ ຫຼືວ່າແກ້ວເນາະ. ສະນັ້ນເຮົາເອົາເຄືອຄຳຫໍ່ທີ່ເຮົາທຸບແລ້ວນີ້ ມາໃສ່ລົງໄປໃນກວດອັນນີ້ເນາະ ໃສ່ລົງໄປ ໃສ່ລົງໄປ. ຖືວ່າເຄືອຄຳຫໍ່ນີ້ 3 ກິໂລເນາະ. ຈາກນັ້ນເຮົາໄດ້ກາກນ້ຳຕານເນາະ ລິດໜຶ່ງເນາະ ມາໃສ່ເທລົງໄປໃນນີ້ເນາະ ລິດໜຶ່ງ ເທລົງໄປໃນນີ້. ນີ້ແມ່ນກາກນ້ຳຕານເນາະ ຖືວ່າຖ້າວ່າເຮົາບໍ່ມີກາກນ້ຳຕານເນາະ ເຮົາຈະໃຊ້ນ້ຳຕານໂດຍທີ່ວ່າລະລາຍໃນນ້ຳອຸ່ນເນາະ ພໍປະມານ ບໍ່ແມ່ນວ່າໃຫ້ມີນ້ຳຫຼາຍເກີນໄປເນາະ ໃຫ້ນ້ຳຕານລະລາຍເນາະ. ອັນນັ້ນແມ່ນທີ່ວ່າເຮົາບໍ່ມີອັນນີ້ເນາະ ເຮົາຕ້ອງໄດ້ເອົານ້ຳຕານ ກະກິໂລໜຶ່ງຄືກັນເນາະ ອັນນີ້ກະລິດໜຶ່ງຄືກັນ ສົມທຽບກັນເນາະ. ໃນເມື່ອເຮົາເທລົງໄປຮຽບຮ້ອຍແລ້ວ ເຮົາຕ້ອງໃຊ້ຝາປິດເນາະ ຕ້ອງໃຊ້ຝາປິດໃຫ້ແຈດ ໃຫ້ແຈດ. ຈາກນັ້ນເຮົາປະໄວ້ 7 ມື້ ແລ້ວເຮົາຈະໄດ້ນ້ຳສະກັດຊີວະພາບຈາກເຄືອຄຳຫໍ່ນີ້ເນາະ ອອກໄປໃຊ້ກ່ຽວກັບການລ້ຽງສັດ. ໃຊ້ລົດຊ່ວງ.